ຈາກບ້ານພັກເພື່ອທີ່ຍາກຈົນທີ່ສຸດ ຂ້າພະເຈົ້ານີ້ນະ ເຂົ້າໂຮງຮຽນ ປ.1 ນີ້ອາຍຸ 10 ປີ ອາຍຸ 10 ປີເຂົ້າໂຮງຮຽນ ປ.1 ພໍ່ແມ່ຕາຍປະ ຖືກເອົາໄປລ້ຽງ ນ້າບ່າວໄປລ້ຽງ. ຂ້າພະເຈົ້າປະສົບການກວ່າພວກທ່ານໃດ໋. ຂ້າພະເຈົ້າມີໂຕຄົນດຽວເດ້ ນ້ອງກໍບໍ່ມີ ອ້າຍກໍບໍ່ມີ ທີ່ເກີດຮ່ວມກັນນະ ຕາຍເບິດ ມີຂ້າພະເຈົ້າຄົນດຽວ. ລຸງສຸນທະລາເປັນຄົນດຽວທີ່ເອົາປະສົບການຊີວິດນີ້ມາແຊມາແບ ໃຫ້ພີ່ນ້ອງໄດ້ເຂົ້າໃຈວ່າ ປະຊາທິປະໄຕມັນກິນໄດ້. ເປັນຫຍັງຈັ່ງວ່າກິນໄດ້? ຂ້າພະເຈົ້າໄປສະພາມື້ວານນີ້ ມັນກິນໄດ້ອີ່ຫຼີນີ້ ເຫັນບໍ່? ມັນດີອີ່ຫຼີນີ້ນະ ຂ້າພະເຈົ້າຊາບຊຶ້ງໄດ໋. ດັ່ງນັ້ນ ມາຢູ່ຕ່າງປະເທດນີ້ ຂ້າພະເຈົ້າກໍຮຽນຢູ່ບໍ່ຢຸດບໍ່ເຊົາ ດຽວນີ້ກໍຍັງຮຽນຢູ່ ການເມືອງ ພາສາ ເທັກໂນໂລຢີ AI ຢູທູບ ເຟສບຸກ ຕ່າງໆ ເຮັດເບິດ ຮຽນເບິດ ຮຽນໃຊ້ແອັບພລິເຄຊັນຕ່າງໆ ເຖົ້າກໍຮຽນໄດ້ ໜຸ່ມກໍຮຽນໄດ້ ປະຊາທິປະໄຕຍິ່ງຮຽນໄດ້ ຍິ່ງພັດທະນາໄດ້ນະ. ດັ່ງນັ້ນ ພີ່ນ້ອງ ຢ່າຊິຄິດວ່າຫຼ້າສວຍ ຢ່າຊິຄິດວ່າເປັນໄປບໍ່ໄດ້ ບໍ່ມີຫຍັງເປັນໄປບໍ່ໄດ້ ຖ້າເຈົ້າຕ້ອງການ ຖ້າເຈົ້າຢາກເຮັດ. ດັ່ງນັ້ນ ມັນເປັນໄປໄດ້ ຄົນລາວໃນປະເທດລາວເດີ ລຸງສຸນທະລາຂໍຝາກໄວ້ວ່າ ຖ້າພວກເຈົ້າຈະຍອມຈຳນົນນະ ພວກເຈົ້າຈະໃຫ້ລູກຫຼານພວກເຈົ້າເປັນທາດໄປອີກ 1000 ປີ ພວກເຈົ້າຊິຖືກແກວຢຽບປາກໄວ້ 1000 ປີນະ. ດຽວນີ້ພວກເຈົ້າກຳລັງຮ້ອງໄຫ້ນຳແກວຕາຍເດີ ແກວໄຊສົມພອນຕາຍ ພວກເຈົ້າຮ້ອງໄຫ້ນຳ ພວກເຈົ້າຄິດວ່າມັນເປັນລາວ ມັນເປັນແກວ. ບັກສອນໄຊກະແກວ ອີວຽງທອງກະແກວ ແກວເບິດຕະກຸນເບິດໂຄດ. ຕອນນີ້ແກວເອົາລັດເອົາປຽບ. ພວກເຈົ້າຄິດເບິ່ງ ຖ້າພວກເຈົ້າຈະໄດ້ປະໂຫຍດນີ້ນະ ພີ່ນ້ອງລູກຫຼານລາວ ພວກເຈົ້າເລືອກສອງຄົນນີ້ເບິ່ງ ເອົາຂ້າພະເຈົ້າກັບບັກສອນໄຊ ວ່າໃຜຊິເຮັດໃຫ້ປະເທດລາວດີຂຶ້ນ ສອງຄົນອັນນີ້. ຂ້າພະເຈົ້າໝັ້ນໃຈວ່າ 100% ຂ້າພະເຈົ້າຈະເຮັດໃຫ້ປະເທດລາວດີຂຶ້ນ. ໂທດ. ແລະ ເລືອກສອງຄົນນີ້ ວ່າຜູ້ໃດຊິເຮັດໃຫ້ປະເທດລາວດີຂຶ້ນ ວ່າຜູ້ໃດຊິມີຈິດໃຈເຫັນແກ່ລູກແກ່ຫຼານນີ້ນະ. ພວກທ່ານຄິດວ່າຂ້າພະເຈົ້າຊິມາກິນຫົວລູກຫົວຫຼານຫວາ? ອັນນີ້ຂ້າພະເຈົ້າປຽບທຽບໄດ້ນີ້ນະ. ບັກແກວນະ ມັນກໍເຫັນແຕ່ແກວ ມັນບູຊາແຕ່ແກວ ມັນເຫັນແຕ່ຄອບຄົວມັນ. ແຕ່ຂ້າພະເຈົ້ານີ້ ຄົນຈາກລູກກຳພ້າໜ້າຄຳພອຍ ຄົນຈາກຊົນນະບົດ ຄົນຈາກຄວາມທຸກຄວາມຍາກ ຄົນຈາກຜ່ານລົ້ມຜ່ານຕາຍມານີ້ ຂ້າພະເຈົ້າຈະເຫັນແກ່ປະຊາຊົນ ເຫັນແກ່ລູກແກ່ຫຼານ. ຂ້າພະເຈົ້າຈະໃຫ້ ເອົາໃຫ້ ຂ້າພະເຈົ້າຈະບໍ່ເອົາມາເປັນຂອງຕົວເອງ. ເປັນຫຍັງຈະເປັນຈັ່ງຊັ້ນ? ເພາະຕາຍໄປແລ້ວມັນບໍ່ໄດ້ເອົາຫຍັງໄປນຳ. ຂ້າພະເຈົ້າເຫັນບັກໄຊສົມພອນຕາຍ ມັນບໍ່ໄດ້ເອົາຫຍັງໄປນຳ. ເອົາຄຳເປັນໂຕນຍັດໃສ່ປາກມັນ ມັນກໍເອົາໄປນຳບໍ່ໄດ້ ບັກໄຊສົມພອນ. ມັນເອົາຫຍັງບໍ່ໄດ້ ໄປນຳບໍ່ໄດ້ດອກ. ເມຍມັນກໍເອົາໄປນຳບໍ່ໄດ້ ລົດມັນກໍຍັງບໍ່ໄດ້. ມຶງໄຫ້ໂລດ ໄຫ້ຈົນນ້ຳຕາສູອອກເລືອດ ບັກໄຊສົມພອນກໍບໍ່ກັບມາ. ໃຫ້ສູໄຫ້ໂລດ ພວກບ້າທັງຫຼາຍ ສູໄຫ້ໄປໂລດ. ນີ້ ໃຫ້ສູໄຫ້ໄປໂລດ ພວກແກວຫົວຂອດ ສູໄຫ້ໄປນຳກັນ ແລະ ສູຈະທໍລະມານ ແລະ ຕາຍໄປນຳກັນ. ເພາະສູກໍ່ກຳກະທຳເຂັນໄວ້ຫຼາຍ. ສູເຮັດກັບປະເທດລາວ ສູເຮັດກັບແຜ່ນດິນລາວ ສູເຮັດກັບຄົນລາວນີ້ ມັນບັນທຶກໄວ້ເບິດໃນໂລກນີ້ ມັນບັນທຶກໄວ້ໃນຈິດໃນໃຈຂອງຄົນ. ປະເທດນ້ອຍໆ ທຳໃຫ້ຄົນລາວຕ້ອງຕາຍເປັນໝື່ນເປັນແສນ, ທຳໃຫ້ຄົນລາວຕ້ອງໜີເປັນລ້ານ, ລ້ານສອງລ້ານ. ສະບາຍດີນ້ອງທະນະພອນ. ນີ້ ເລືອກໂລດ, ແຂ່ງໂລດ. ຂ້າພະເຈົ້າເອົາຄໍຄ້ຳປະກັນ, ເອົາຫົວຄ້ຳປະກັນ ວ່າຖ້າຂ້າພະເຈົ້າກຳອຳນາດ ຫຼື ຂ້າພະເຈົ້າໄດ້ປົກຄອງປະເທດ ຫຼື ຂ້າພະເຈົ້າໄດ້ມີຄວາມຄິດເຫັນ, ຂ້າພະເຈົ້າຈະຊ່ວຍຄົນລາວ. ແຕ່ບັກສອນໄຊມັນເຮັດຫຍັງ? ມັນເຫັນແກ່ລູກມັນ, ເຫັນແກ່ເມຍມັນ, ເຫັນແກ່ໂຕມັນເອງ, ຜົນປະໂຫຍດມັນເອງ ແລະ ຄອບຄົວມັນ, ປະຫັດປະຫານຄົນລາວມືເປື້ອນເລືອດແຫຼະ. ລຸງສຸນທະລານີ້ ໄດ້ຮັບຜົນກະທົບ ຕາຍຈາກນ້ຳມືພວກນີ້, ລູກເຕົ້າຕາຍຈາກນ້ຳມືພວກນີ້, ພໍ່ແມ່ຕາຍຈາກນ້ຳມືຂອງພວກນີ້, ໜີຈາກພັດພາກບ້ານເກີດເມືອງນອນ, ໜີຈາກແຜ່ນດິນ ຈາກພວກນີ້, ຈາກພີ່ຈາກນ້ອງມາກໍຈາກພວກນີ້, ຈາກນ້ຳມື ຈາກສັນດານຫົວຄິດຂອງພວກນີ້. ພວກເຈົ້າຄິດເບິ່ງ, ພວກເຈົ້າເອົາໄປຄິດເບິ່ງ ລາວທັງຫຼາຍ. ພວກເຈົ້າບໍ່ຈື່, ພວກເຈົ້າບໍ່ຈຳ, ພວກເຈົ້າບໍ່ສຳນຶກ. ລອດລົ້ມລອດຕາຍມາ, ທົນທຸກທົນຍາກມາ. ນ້ອງນຸ່ງຂ້າພະເຈົ້າ ຜູ້ເຄີຍຢູ່ນຳຂ້າພະເຈົ້າຢູ່ສູນ, ເຂົາຮູ້ຈັກຈິດໃຈຂອງຂ້າພະເຈົ້າ, ເຂົາຮູ້. ຂ້າພະເຈົ້າໃຈກວ້າງມາຕະຫຼອດກັບຄົນ, ເຮັດດີຕໍ່ຄົນມາຕະຫຼອດ. ຜູ້ໃດຮູ້ກໍດີ, ຜູ້ໃດບໍ່ຮູ້ກໍບໍ່ເປັນຫຍັງ. ຂ້າພະເຈົ້າບໍ່ເຄີຍທວງບຸນຄຸນເລີຍກັບຄົນນີ້ນະ. ຕອນເປັນພະຍາບານຢູ່ໃນໂຮງໝໍກໍຕາມ, ຕອນເປັນພະຍາບານຢູ່ໃນນາໂພກໍຕາມ, ຂ້າພະເຈົ້າຈະບໍ່ສວຍໂອກາດຄົນ, ຈະຊ່ອຍເຫຼືອຄົນມາຕະຫຼອດ. ມາຮອດຕ່າງປະເທດນີ້ກໍເຊັ່ນກັນ, ເຮັດຄວາມດີມາຕະຫຼອດຊີວິດ. ຂໍປະກາດໃຫ້ຄົນຮູ້ໂລດ, ປະກາດໃຫ້ຮູ້ໂລດ. ທຳມະດາມື້ນີ້ກໍໄປມຸງຫຼັງຄາວັດມື້ນີ້ນະ, ແຕ່ວ່າສັງກະສີເພິ່ນບໍ່ທັນມາຮອດ. ມື້ໃດສັງກະສີມາຮອດ, ຂ້າພະເຈົ້າໄປມຸງຫຼັງຄາວັດ. ເຮັດຄວາມດີໄປເລື້ອຍໆ, ສະສົມໄປເລື້ອຍໆ, ຫວ່ານເມັດໄປເລື້ອຍໆ, ປູກຝັງໄປເລື້ອຍໆ, ຝາກໄວ້ເລື້ອຍໆ, ກຸສົນສະສົມມາຕະຫຼອດຊີວິດ. ນີ້ ບໍ່ເສຍໃຈດອກ, ບໍ່ເສຍໃຈ. ເຈົ້າຢາກເຍາະເຍີ້ຍ, ເຈົ້າຢາກຢຽບຢ່ຳ, ເຈົ້າຢາກທຳລາຍ, ໃຫ້ເຈົ້າເຮັດໄປໂລດ. ນາຍໄຊສົມພອນ, ນາຍສອນໄຊ, ພວກທີ່ນັ່ງໃນອຳນາດປັດຈຸບັນນີ້, ສຳນຶກເອົາໄວ້, ສະໜຽດເອົາໄວ້ຈັ່ງຫົວໃຈພວກເຈົ້າ. ສະບາຍດີຕາຕະລາ, ໃຫ້ສຳນຶກໄວ້ໂລດ. ຂ້າພະເຈົ້ານີ້ເປັນຄົນຍາກຄົນຈົນມາ, ເຄີຍຮູ້ຈັກໂຕເອງ, ມາປະສົບຄວາມສຳເລັດໃນຕ່າງປະເທດນີ້, ຂ້າພະເຈົ້າໝົດພາລະແລ້ວ, ລູກຂ້າພະເຈົ້າເປັນໂຕເອງແລ້ວ, ຂ້າພະເຈົ້າເອງກໍເປັນໂຕເອງມາຕະຫຼອດ, ເປັນແບບຢ່າງໃຫ້ເຂົາ. ການສຶກສາບໍ່ມີວັນຈົບ, ການຮຽນຮູ້ບໍ່ມີວັນຈົບ, ທຳຄວາມດີກໍບໍ່ມີວັນຈົບ, ຈົນແກ່ຊີວິດນີ້ມ້ວຍໄປ. ເຮັດກັບສັງຄົມ, ກັບວັດກັບວາ, ເປັນປະທານສະມາຄົມ, ເຮັດກັບຄົນ, ເຮັດກັບໝູ່, ເຮັດກັບເພື່ອນ. ຂ້າພະເຈົ້າບໍ່ມີລັກເອົາຂອງໃຜ ແລະກໍບໍ່ຫັກຫຼັງໃຜ. ນີ້ ແຕ່ບັນຫາຂອງຂ້າພະເຈົ້າແມ່ນຫຍັງ? ແມ່ນການເມືອງ. ການເມືອງນະເຮັດໃຫ້ຂ້າພະເຈົ້າເຈັບ, ເຮັດໃຫ້ຂ້າພະເຈົ້າປວດ. ຂ້າພະເຈົ້າຈຶ່ງຕໍ່ສູ້ທາງດ້ານການເມືອງ, ມັນຊອບທຳທີ່ສຸດ. It's legal. Illegal. ເຫັນບໍ່ລະ? ມັນຖືກຕ້ອງຕາມກົດໝາຍ. ຂ້າພະເຈົ້າມີອະນຸຍາດທາງກົດໝາຍເດ້. ຖືກຕ້ອງຕາມກົດໝາຍເດ້ພີ່ນ້ອງ. ປະເທດການາດາຮັບຮູ້ຂ້າພະເຈົ້າຕໍ່ສູ້ເພື່ອເສລີພາບ ແລະ ປະຊາທິປະໄຕ. ໄດ້ຮັບຈົດໝາຍ, ໄດ້ຮັບໜັງສືຢັ້ງຢືນຈາກຜູ້ແທນລາຊະດອນ, ມີໜັງສືຈາກລັດຖະມົນຕີຕ່າງປະເທດ ແລະ ນາຍົກແຕ່ລະຂັ້ນແຕ່ລະຕອນແຕ່ລະປະເທດ. ເຫັນບໍ່? ຂ້າພະເຈົ້າບໍ່ແມ່ນເຖື່ອນເດ້. ຣີພອດແຕ່ລະປີ ແຕ່ລະມື້ ແຕ່ລະວັນ ຂ້າພະເຈົ້າລາຍງານ ແລະ ເສຍພາສີ. ນີ້ ດັ່ງນັ້ນຂ້າພະເຈົ້າຈຶ່ງຕໍ່ສູ້, ຂ້າພະເຈົ້າບໍ່ຢ້ານພວກນີ້ນະ, ພວກໂຈນນີ້ນະ, ຂ້າພະເຈົ້າຕ້ອງເປີດໜ້າເປີດຕາມັນ. ສະບາຍດີຄຳພອນ. ດັ່ງນັ້ນຕ້ອງໄດ້ກຳລັງໃຈຈາກຄົນລາວແມ້. ຄົນລາວຊິແລ້ງນ້ຳໃຈປານນັ້ນພຸ້ນບໍ? ປານໃດພວກເຈົ້າຊິຮູ້ເມືອ? ປານໃດພວກເຈົ້າຊິຕື່ນ? ປານໃດພວກເຈົ້າຊິເຂົ້າໃຈ? ແລະ ພວກເຈົ້າເອົາແຕ່ໂຕເອງຫັ້ນບໍ? ຄົນລາວມີຕັ້ງລ້ານຄົນ, ມີຕັ້ງ 2-3 ລ້ານຄົນ, ຊິມິດປານຫອຍໄຂ່ຫວາ? ຂ້າພະເຈົ້າຢາກຖາມແດ່. ຄັນຮູ້ແລ້ວເຮັດແນວໃດ? ກໍໝາຍຄວາມວ່າເອົາສຽງດຽວ. ຂ້າພະເຈົ້າເວົ້າໄປກໍເປັນສຽງຂອງທ່ານ. ຂ້າພະເຈົ້າເປັນຕົວແທນ. ບໍ່ຕ້ອງກິນເງິນເດືອນ, ບໍ່ຕ້ອງມີຫຍັງ, ບໍ່ຕ້ອງຈ້າງ. ເຮັດເອງ, ສະໝັກເອງ, ສະໝັກໃຈ. ຂ້າພະເຈົ້າຈະປະເຊີນກັບພວກນີ້ນະ. ຊ່ອຍຂ້າພະເຈົ້າແດ່ແມ້. ຢ່າຊິແລ້ງນ້ຳໃຈຫຼາຍໃດ. ຊ່ອຍແດ່. ຊ່ອຍແບບໃດ? ຊ່ອຍໃຫ້ກຳລັງໃຈຊື່ໆ. ຊ່ອຍມາຟັງຊື່ໆ, ຊ່ອຍເອົາໃຈໃສ່ຊື່ໆ. ນີ້ສຳຄັນເດ້ພີ່ນ້ອງ. ດັ່ງນັ້ນ ຖ້າເຮົາເຮັດປ່ອຍລອຍ, ເຈົ້າຊິເຮັດດີປານໃດກໍບໍ່ສົນ, ເຈົ້າຊິເຮັດບໍ່ດີກໍບໍ່ສົນ, ແລະ ບ້ານເມືອງມັນຊິເປັນແນວໃດລະ? ມັນກໍເປັນແບບນີ້ແຫຼະ. ແມ່ນບໍ່ລະ? ປ້າກະຈອບສອຍຢູ່ເດ້ ຄັນເວົ້າແຮງເວົ້າຄ່ອຍກະຈອບຢູ່. ກໍມາດັງຂ້ອຍນະ ຟັງຢູ່ໃນຈໍເພິ່ນນັ້ນແຫຼະ. ເອົ້າ ບໍ່ເປັນຫຍັງ ໃຫ້ພີ່ນ້ອງເຂົ້າໃຈເບິ່ງດູ ວ່າການຕໍ່ສູ້ນີ້ນະ ເຈົ້າເບິ່ງດູ ພວກຢູ່ໃນປ່ານັ້ນນະ ມັນບໍ່ໄດ້ເຮັດຫຍັງນະ ຄວາມຮູ້ມັນບໍ່ໄດ້ມີນະ. ເຮັດໃດເຈົ້າໄປຟັງມັນ? ເຮັດໃດເຈົ້າໄປເຊື່ອມັນ? ເອົາມາທຽບຂ້າພະເຈົ້າແມ້ ຄວາມຮູ້ພວກມາຈາກປ່າຫັ້ນນະ ພວກມາຈາກຖ້ຳວຽງໄຊຫັ້ນນະ ມັນມີບໍ່? ມັນມາເປັນຜູ້ແທນ ມານັ່ງຢູ່ໃນສະພານີ້ ບາງຄົນບໍ່ມີຄວາມຮູ້ເລີຍ. ພາສາກໍບໍ່ເປັນ, ການເມືອງຕ່າງປະເທດກໍບໍ່ຮູ້, ສິດທິເສລີພາບກໍບໍ່ຮູ້, ມີແຕ່ໃຊ້ອຳນາດການເມືອງແຫຼະ. ຄັນຜູ້ໃດຂັດຂືນພັກລັດນີ້ກໍຈັດການມັນໂລດນັ້ນ, ເອົາແຕ່ແບບນັ້ນ. ແຕ່ວິທີແກ້ໄຂດ້ວຍກົດໝາຍ, ດ້ວຍຄວາມຄິດ, ດ້ວຍອຸດົມການ ບໍ່ມີ. ນີ້ ບໍ່ມີ. ອັນນີ້ແຫຼະ ຂອບໃຈເດີຄົນເດີມເດີ ມີຄວາມຈິງຢ່າງທີ່ລຸງພູດທຸກເລື່ອງ. ຟັງແລ້ວຕິດຕາມຂ່າວຂອງລຸງທຸກຄລິບນະຄັບ. ຂອບຄຸນມາກຄັບ ສົມຄິດ ຄົນເດີມ ຂອບຄຸນມາກຄັບ. ນີ້ແຫຼະ ດັ່ງນັ້ນເບິ່ງ ຄວາມຈິງນັ້ນມັນສຳຄັນ. ຂ້າພະເຈົ້ານີ້ປະສົບການຊີວິດມາໃນຊີວິດນີ້ ຮຽກຮ້ອງເສລີພາບ ແລະ ປະຊາທິປະໄຕນີ້ ຂ້າພະເຈົ້າບໍ່ໄດ້ເອົາປືນໄປຍິງຜູ້ໃດເດ້ເນາະ. ຂ້າພະເຈົ້າໃຊ້ປາກ ໃຊ້ສະຕິປັນຍາ ໃຊ້ແນວຄິດ ຢາກໃຫ້ຄົນນັ້ນ ຢາກໃຫ້ຄົນລອດຈາກຄວາມທຸກ ມັນຜິດບໍ່? ບໍ່ຜິດເດ້. ຢາກໃຫ້ຄົນມີເສລີພາບ ມັນບໍ່ໄດ້ຜິດເດ້. ຢາກໃຫ້ຄົນນັ້ນຢູ່ສະບາຍ ມີປາກມີສຽງຢູ່ໃນປະເທດຕົວເອງຢ່າງມີກຽດສັກສີ. ຄົນໄທກໍຢາກມີກຽດສັກສີ, ຄົນລາວກໍຢາກມີກຽດສັກສີ, ຄົນໃນໂລກນີ້ຢາກມີກຽດສັກສີ. ຂ້າພະເຈົ້າໄປເບິ່ງແລ້ວ ທຸກຊາດທີ່ເຂົາມາເບິ່ງມາຟັງຫັ້ນນະ ເຂົາມີກຽດສັກສີ, ເຂົາໃຫ້ກຽດເບິດທຸກຄົນ, ເຂົາໃຫ້ກຽດ. ຄວາມໃຫ້ກຽດກັນນີ້ແຫຼະມັນດີນະ, ແມ່ນບໍ່ນ້ອງທະນາພອນ? ໃຫ້ກຽດຊຶ່ງກັນແລະກັນ, ເຄົາລົບຊຶ່ງກັນແລະກັນ, ສຸດຍອດເລີຍແຫຼະ. ຖ້າຄົນລາວທັງສອງຝັ່ງບໍ່ສາມັກຄີກັນ, ຕ່າງຄົນຕ່າງຢຸດ ໄມ່ມີແຜ່ນດິນ ເວລາບໍ່ວ່າຈີນແຫຼະ ແມ່ນແລ້ວ. ຖ້າຕອນນີ້ໃນໜ້າສິ່ວໜ້າຂວານນີ້ນະ ລາວໃນປະເທດກໍບໍ່ຈັກທີບ. ວ່າແຕ່ໂຕໄດ້ໄຊຊະນະ. ອັນນັ້ນແຫຼະວັນສິ້ນຊາດນະ. ລາວນອກປະເທດນະ ກໍບໍ່ຢາກເຮັດບໍ່ຢາກທຳເສີຍນະ. ອັນນີ້ກໍສິ້ນຊາດຄືກັນ. ຖ້າປະເທດລາວກາຍເປັນຈີນໄປແລ້ວ ເຈົ້າເມືອຢາມ ເຈົ້າກໍຢາມປະເທດຈີນ. ຖ້າເມືອລາວເປັນແກວໄປແລ້ວ ເຈົ້າເມືອຢາມ. ດຽວນີ້ນະ ເຂົາຂ້າຄົນລາວວິທີໃດ? ຂ້າຄົນໄທ ຂ້າຄົນລາວແບບໃດ? ຮູ້ຈັກຢູ່ບໍ່? ສະບາຍດີທ່ານບຸນໂຮມ. ຮູ້ຈັກເຂົາຂ້າຄົນລາວແບບໃດບໍ່? ເຂົາບໍ່ໄດ້ປືນມາຍິງໃດ. ເຂົາໃຫ້ເຈົ້າເປັນລົ້ວເປັນເລງ. ເຈົ້າຕິດໂລກເອດ. ໃນປະເທດໄທນີ້ຫຼາຍແສນຄົນແລ້ວ ໂລກເອດ. ບໍ່ມີຜູ້ໃດປາກ, ບໍ່ມີຜູ້ໃດເວົ້າໃນຕອນນີ້ນະ. ບໍ່ມີຜູ້ໃດກ້າເປີດເຜີຍເລີຍ. ໃນປະເທດລາວນະ, ໃນວຽງຈັນຊື່ໆນະ, ຕິດໂລກເອດເປັນຫຼາຍແສນຄົນແລ້ວ. ບໍ່ປາກ, ຕາຍຟຣີຫຼາຍຄົນມາແລ້ວ. ບໍ່ປາກ, ເພາະເລື່ອງນີ້ມັນຕາບູ. Il veut pas dire la vérité. Il veut cacher la vérité. ອັນນີ້ເປັນລະເບີດເວລານະ. ໂລກເອດນີ້ຕາຍຟຣີນະ, ຕາຍຜ່ອນສົ່ງນະ, ຕາຍແບບທໍລະມານນະ, ຕາຍກວ່າໂລກຊາ ໂລກໄຂ້ຫວັດນົກພຸ້ນນະ. ໄຂ້ຫວັດນົກຍັງປ່າວປະກາດໄດ້, ອັນນີ້ບໍ່ກ້າປະກາດ ເພາະເປັນເລື່ອງເສຍໜ້າ. ເຈົ້ານາຍກໍຕາຍ, ພວກເຈົ້ານາຍຕິດໂລກເອດຕາຍ, ພວກຂ້າລາຊະການພະນັກງານຕາຍ, ຕາຍໄປຫຼາຍແລ້ວພີ່ນ້ອງ. ແຕ່ເຂົາບໍ່ກ້າປະກາດ, ບໍ່ກ້າເວົ້າຄວາມຈິງ. ຄົນລາວເວົ້າຈັ່ງໃດ? ເພິ່ນປິດບັງເພິ່ນນະ. ເຖິງເວລາເພິ່ນຕາຍເພິ່ນວ່າຈັ່ງໃດ? ຍ້ອນໂລກຜູ້ກ່ຽວເອງ ເພິ່ນວ່າ. ຄຳປາໄສຄຳເວົ້າຂອງເພິ່ນນະ, ເພິ່ນບໍ່ໄດ້ກ້າເວົ້າໄດ້ວ່າເປັນຫຍັງນະ. ເຫັນບໍ່? ອັນນີ້ແຫຼະ ຕົວະໂຕເອງ. ອັນໃດກໍເປັນເລື່ອງຍ້ອນຜູ້ກ່ຽວເອງ, ໂລກຜູ້ກ່ຽວເອງ. ຄົນລາວເດີ ເພິ່ນອ່ານດຸດສະດີສົບຫັ້ນນາ. ບໍ່ເປັນຕົວຢ່າງເລີຍແຫຼະ. ບໍ່ໄດ້ຕາຍຍ້ອນໄຂ້ຫວັດນົກ, ບໍ່ໄດ້ຕາຍຍ້ອນເອດ, ບໍ່ໄດ້ຕາຍຍ້ອນແຄນເຊີ, ເພິ່ນຕາຍຍ້ອນ